ສະບາຍດີໝົດທຸກຄົນ, ມື້ນີ້ຂ້ອຍກະຊິມາແນະນຳໜັງສືຫ້າເຫຼັ້ມເນາະ ທີ່ວ່າຂ້ອຍໄດ້ອ່ານແລ້ວ ຂ້ອຍຮູ້ສຶກວ່າມັນມີປະໂຫຍດ, ມີສາລະ ແລ້ວກະຂ້ອຍໄດ້ອ່ານແລ້ວ ຂ້ອຍຮູ້ສຶກວ່າມັນສາມາດພັດທະນາ mindset ຂອງຂ້ອຍໃຫ້ມັນດີກ່ອນເກົ່າ ຖ້າທຽບກັບຂ້ອຍໃນອະດີດທີ່ຜ່ານມາ. ຈົນຮອດມື້ນີ້ ຂ້ອຍກະຄິດວ່າຕົວເອງແມ່ນມີ mindset ແລະກະທັດສະນະຄະຕິທີ່ວ່າຄ່ອນຂ້າງດີເລີຍແຫຼະ ແລະກະບໍ່ເຖິງຂັ້ນວ່າແບບ perfect ແຕ່ວ່າກະຄ່ອນຂ້າງວ່າໃຊ້ໄດ້. ເຊິ່ງໜັງສືທີ່ຂ້ອຍຈະມາແນະນຳນີ້ຊິມີຫຍັງເດນະ ໄປເບິ່ງນຳກັນເລີຍ. ໜັງສືເຫຼັ້ມແລກເນາະ ທີ່ວ່າຂ້ອຍອ່ານເປັນເຫຼັ້ມແລກ ນັ້ນກໍຈະມີໜັງສືຂອງພໍ່ລວຍສອນລູກເນາະ ເຊິ່ງເປັນໜັງສືຂອງໂຣເບີດ ຄິໂຢຊາກິ. ເຊິ່ງໜັງສືຂອງພໍ່ລວຍສອນລູກ ແມ່ນຂ້ອຍໄດ້ອ່ານພຽງແຕ່ສອງເຫຼັ້ມເນາະ. ເຫຼັ້ມແລກກໍຄືພໍ່ລວຍສອນລູກ ເຫຼັ້ມແລກເລີຍເນາະ ເຫຼັ້ມທີໜຶ່ງ. ຕໍ່ໄປກໍເປັນເງິນສີ່ດ້ານ. ເງິນສີ່ດ້ານນີ້ກໍຖືວ່າໃຫຍ່ ແລ້ວກະອ່ານແລ້ວໄດ້ຂໍ້ຄິດ ໄດ້ວິທີການຫຼາຍໆຢ່າງເນາະ. ເພາະວ່າເງິນສີ່ດ້ານຈະເປັນແຫຼ່ງທີ່ໃຫ້ເຮົາເຫັນວ່າເງິນທີ່ເຮົາໄດ້ມານັ້ນ ມັນມາຈາກຊ່ອງທາງໃດແດ່. ເຫຼັ້ມທີສອງນັ້ນກໍຄືເປັນຈິດຕະວິທະຍາເອົາຊະນະຕະຫຼາດ, ເຊິ່ງເຫຼັ້ມນີ້ຂ້ອຍກະເປັນຂອງກິດຕິເນດ ພຸດທິພັດວັດທະນະເນາະ ຫຼືວ່າເປັນພີ່ໂບ້ນັ້ນເອງ. ເຊິ່ງສາເຫດທີ່ຂ້ອຍຕັດສິນໃຈຊື້ປຶ້ມເຫຼັ້ມນີ້ເນາະ ກໍຄືວ່າໃນຊ່ວງນັ້ນເນາະ ຂ້ອຍແມ່ນໄດ້ສຶກສາກ່ຽວກັບຕະຫຼາດຂອງ cryptocurrency ແລ້ວກະການວາງແຜນການ management ກ່ຽວກັບການເງິນ ແລະກະການເທຣດ. ທີ່ຂ້ອຍຕັດສິນໃຈຊື້ໜັງສືເຫຼັ້ມນີ້ຫຼັກໆ ກໍຄືຂ້ອຍມັກໜັງສືເຫຼັ້ມນີ້ ເພາະວ່າເປັນໜັງສືທີ່ມັນພັດທະນາກ່ຽວກັບ mindset ແລະເປັນໜັງສືທີ່ກ່ຽວກັບການເທຣດ ແຕ່ບໍ່ແມ່ນການເທຣດ ເພາະວ່າມັນບໍ່ໄດ້ມີກາຟ ບໍ່ໄດ້ມີອີ່ຫຍັງເລີຍ, ມີພຽງແຕ່ໜັງສື ແລ້ວກະມີວິທີການພັດທະນາ mindset ໃນການລົງທຶນ ໃນການ management ອີ່ຫຍັງຕ່າງໆ. ເຫຼັ້ມທີສາມນັ້ນກໍຄື Money Summary ເນາະ ຫຼືວ່າສະຫຼຸບເລື່ອງເງິນເຂົ້າໃຈງ່າຍພາຍໃນໜຶ່ງເຫຼັ້ມ ຂອງໂຄດໜຸ່ມ ຈັກກະພົງ ເມກະພັນເນາະ. ຂ້ອຍກະຮູ້ສຶກດີໃຈຫຼາຍເນາະ ທີ່ວ່າໄດ້ຊື້ໜັງສືຂອງໂຄດໜຸ່ມ ຈັກກະພົງ ເມກະພັນ ເຊິ່ງຂ້ອຍກະເປັນ FC ຄົນໜຶ່ງເລີຍເນາະ ທີ່ວ່າຟັງລາຍການຂອງ Money Case by Money Coach ມາຕະຫຼອດເລີຍແຫຼະ, ຟັງເກືອບທຸກຕອນເລີຍ, ທຸກ podcast ແມ່ນຟັງຕະຫຼອດ. ບໍ່ວ່າຈະເປັນເວລາທີ່ຂ້ອຍເຮັດວຽກ ຂ້ອຍກໍເປີດຟັງ, ຂ້ອຍອອກກຳລັງກາຍ ຫຼືວ່າເຮັດອີ່ຫຍັງຕ່າງໆ ຂ້ອຍກໍເປີດຟັງ, ເຖິງຂັ້ນແບບອາບນ້ຳ ເວລານອນ ຂ້ອຍກໍຍັງເປີດຟັງເນາະ, ເພາະວ່າລາຍການຂອງໂຄດໜຸ່ມນີ້ຄືຖືວ່າສຸດຍອດຫຼາຍ ແລ້ວກໍເປັນ FC ຕັວຍົງເລີຍ. ຖ້າເປັນການດີເນາະ ຂ້ອຍກໍຢາກຈະເຂົ້າໄປຮ່ວມງານສຳມະນາຂອງໂຄດໜຸ່ມ ຈັກກະພົງ ເມກະພັນ. ເຫຼັ້ມທີສີ່ເນາະ ທີ່ວ່າຂ້ອຍອ່ານເນາະ ກໍຄືເປັນມັ່ງຄັ່ງທັງຊີວິດເນາະ ຂອງພີ່ພໍເນາະ. ຫຼັງຈາກທີ່ຂ້ອຍອ່ານໜັງສືເຫຼັ້ມນີ້ ຂ້ອຍກະຮູ້ສຶກວ່າມັນດີ. ເພາະວ່າໜັງສືເຫຼັ້ມນີ້ແມ່ນເໝາະສຳລັບມືໃໝ່ເນາະ ທີ່ວ່າກຳລັງຫາກໍຢາກກໍ່ລາກຮາກຖານ ຫຼືວ່າຢາກທີ່ຈະສະສົມຄວາມມັ່ງຄັ່ງ ໂດຍນັກລົງທຶນທີ່ກຳລັງເປັນມືໃໝ່ເນາະ ທີ່ກຳລັງຈະເຂົ້າສູ່ຕະຫຼາດການເງິນອີ່ຫຍັງຕ່າງໆເນາະ. ຖືວ່າສຸດຍອດຫຼາຍສຳລັບໜັງສືເຫຼັ້ມນີ້. ນັບຕັ້ງແຕ່ການພັດທະນາ mindset ການ management ການບໍລິຫານທຶນ ແລະກະ ການກະຈາຍຄວາມສ່ຽງ ນັບຕັ້ງແຕ່ສ່ຽງໜ້ອຍໄປຫາສູງ ສ່ຽງຫຼາຍ ແລ້ວກະມີການຄິດໄລ່ໃຫ້ເຮົາເຫັນເຖິງພະລັງຂອງດອກເບ້ຍທົບຕົ້ນ ເຮັດໃຫ້ເຮົາມີ mindset ແບບວ່າເງິນໜ້ອຍເຮົາກະສາມາດທີ່ຈະມີເງິນລ້ານຄືຈັ່ງເຂົາເຈົ້າໄດ້. ແລ້ວກະເຫຼັ້ມສຸດທ້າຍເນາະ ທີ່ຂ້ອຍອ່ານເນາະ ກະຄື ໃຊ້ຄື້ນພະລັງບວກ ດຶງດູດພະລັງສຸກເນາະ ຫຼືວ່າ Good Vibes Good Life ນັ້ນເອງເນາະ. ເຊິ່ງໜັງສືເຫຼັ້ມນີ້ກະຈະເປັນໜັງສືທີ່ເຮັດໃຫ້ເຮົາສາມາດໃຊ້ສິ່ງອ້ອມຂ້າງ ຫຼືວ່າໃຊ້ສິ່ງທີ່ຢູ່ຮອບຕົວເຮົາ ໃຫ້ມັນສາມາດແບບດຶງດູດພະລັງຈາກຄວາມຄິດລົບໆ ໃຫ້ກາຍເປັນຄົນທີ່ຄິດບວກ, ຈາກຄົນທີ່ບໍ່ຮັກຕົວເອງ ໃຫ້ກັບໄປຮັກຕົວເອງ, ຈາກການທີ່ເຮົາຄິດແບບວ່າມັນເປັນໄປບໍ່ໄດ້ ແມ່ນໃຫ້ເຮົາຄິດແບບເປັນໄປໄດ້. ແລະກະໜັງສືເຫຼັ້ມນີ້ຂ້ອຍກະຮູ້ສຶກວ່າມັນຄ່ອນຂ້າງຕອບໂຈດເນາະ ເພາະວ່າຂ້ອຍກະເປັນຄົນໜຶ່ງທີ່ບາງຄັ້ງມັນກະອາດຈະມີແຫຼະ ແບບວ່າເຮົາຄິດລົບ ຄິດບໍ່ດີ ມີທັດສະນະຄະຕິຕໍ່ຄົນອື່ນ, ແຕ່ຫຼັງຈາກທີ່ເຮົາໄດ້ອ່ານໜັງສືເຫຼັ້ມນີ້ ແມ່ນຮູ້ສຶກວ່າມັນຄ່ອນຂ້າງຕອບໂຈດ ແລະກະຄ່ອນຂ້າງມີປະໂຫຍດຫຼາຍ. ສຳລັບໃຜທີ່ສົນໃຈໜັງສື ກະສາມາດທັກຖາມນຳຂ້ອຍໄດ້ເນາະ ເພາະວ່າຂ້ອຍກະມີຢູ່, ແຕ່ຖ້າບໍ່ຢາກສັ່ງນຳຂ້ອຍ ກະສາມາດສັ່ງນຳຄົນອື່ນກະໄດ້ເນາະ ທີ່ວ່າເຈົ້າມັກ ຫຼືວ່າເຈົ້າເປັນ FC ຕົວຍົງຂອງເຂົາເຈົ້າ. ສຳລັບຄລິບນີ້ເນາະ ກະມີພຽງແຕ່ເທົ່ານີ້, ແລ້ວເຮົາໄປເຈີກັນໃໝ່ໃນພອດແຄສໜ້າ.